ອົງການປົກຄອງເມືອງສາລະວັນສົມທົບກັບບ້ານນາເຫຼັກ ນາກອກໂພ ແລະ ອົງການພຸດທະສາສະໜາສຳພັນເມືອງສາລະວັນ ເປີດຂະບວນການກໍ່ສ້າງເສັ້ນທາງເບຕົງເສີມເຫຼັກ ເສັ້ນທາງຮ່ອມເຂົ້າວັດ ທາງຮ່ອມບ້ານທີ່ເປ່ເພ, ເຊິ່ງບ້ານນາເຫຼັກເປັນບ້ານໜຶ່ງທີ່ນອນຢູ່ໃນໃຈກາງເທດສະບານເມືອງສາລະວັນ, ມີພົນລະເມືອງ 2,000 ກວ່າຄົນ, ມີ 400 ກວ່າຫຼັງຄາເຮືອນ, 400 ກວ່າຄອບຄົວ, ໃນນັ້ນພະນັກງານລັດກວມເອົາ 80 ສ່ວນຮ້ອຍ, ທຸລະກິດຄ້າຂາຍກວມ 15 ສ່ວນຮ້ອຍ ແລະ ເຮັດການຜະລິດ 5 ສ່ວນຮ້ອຍ. ທ່ານນາງ ຫັດສະດີ ຈູໄລວົງ ເລຂາໜ່ວຍພັກໃນບ້ານນາເຫຼັກ ນາກອກໂພ ໄດ້ລາຍງານວ່າ ໃນໄລຍະຜ່ານມາໄດ້ພະຍາຍາມບູລະນະສ້ອມແປງເສັ້ນທາງທີ່ເປ່ເພໃນຈຸດຕ່າງໆພາຍໃນເຂດບ້ານ ມູນຄ່າຫຼາຍກວ່າ 40 ລ້ານກວ່າກີບ, ໂດຍແມ່ນການລິເລີ່ມຈາກຄະນະສົງພາຍໃນວັດນາເຫຼັກ ນາກອກໂພ ນຳໂດຍພະອາຈານ ຕວນ ລຸນນະວົງສາ ປະທານອົງການພຸດທະສາສະໜາເມືອງສາລະວັນ, ເຈົ້າອະທິການວັດທີ່ໄດ້ສົມທົບກັບປະຊາຊົນສ້ອມແປງ ສາມາດນຳໃຊ້ໄດ້ໄລຍະໜຶ່ງເທົ່ານັ້ນ ເພື່ອເຮັດໃຫ້ການສັນຈອນໄປມາສະດວກຂຶ້ນກວ່າເກົ່າ. ອົງການປົກຄອງບ້ານ, ຄະນະສົງ ແລະ ປະຊາຊົນ ຈຶ່ງໄດ້ເຫັນດີເປັນເອກະພາບກໍ່ສ້າງທາງເບຕົງເສີມເຫຼັກ ໂດຍໄດ້ຮັບການຊີ້ນຳຈາກຄະນະນຳຂອງເມືອງ ແລະ ຫ້ອງການກ່ຽວຂ້ອງ ສົມທົບຄິດໄລ່ແຜນງົບປະມານນຳໃຊ້, ມາດຕະຖານການກໍ່ສ້າງ ເຊິ່ງມີລວງຍາວທັງໝົດ 1,300 ກວ່າແມັດ. ຈຳນວນສອງເສັ້ນ, ເສັ້ນທາງທີ 1 ແຕ່ແຍກເສັ້ນທາງເລກທີ 20 ຊາວໜຸ່ມແຂວງ ຫາວັດນາເຫຼັກ, ເສັ້ນທາງທີ 2 ແຕ່ແຍກທາງເລກທີ 20 ຫາຄ້ອຍສື່ສານ, ມູນຄ່າເບື້ອງຕົ້ນ 1 ຕື້ກວ່າກີບ. ໃນນີ້ຄວາມຕ້ອງການນຳໃຊ້ຊີມັງ 300 ກວ່າໂຕນ, ຫີນ 1,000 ແມັດກ້ອນ, ຊາຍ 500 ແມັດກ້ອນ ແລະ ເຫຼັກເສີມເບຕົງ 57 ກໍ້. ຄາດຄະເນການກໍ່ສ້າງໃຫ້ສຳເລັດໄລຍະ 2 ປີ. ໄລຍະທີ 1 ໄດ້ເລີ່ມລົງມືກໍ່ສ້າງແຕ່ຈຸດເປ່ເພສາມຈຸດ, ລວງຍາວປະມານ 100 ກວ່າແມັດ, ລວງກວ້າງ 6 ແມັດ, ໜາ 15 ຫາ 20 ຊັງຕີແມັດ. ສຳລັບທຶນຮອນແມ່ນໄດ້ຈາກປັດໄຈສັດທາຈາກງານບຸນຕ່າງໆ. ນອກນັ້ນ ຍັງໄດ້ຮຽກຮ້ອງມາຍັງທຸກພາກສ່ວນຂອງສັງຄົມ ຈົ່ງໄດ້ປະກອບສ່ວນທຶນຮອນດ້ານຕ່າງໆ ຈາກບັນດາຜູ້ປະກອບການ, ນັກທຸລະກິດ, ອົງການຈັດຕັ້ງຕ່າງໆ ໃຫ້ການອຸປະຖຳ ແລະ ສະໜັບສະໜູນຕາມເງື່ອນໄຂທ່າແຮງ ເພື່ອການພັດທະນາພື້ນຖານໂຄງລ່າງໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ພິທີໄດ້ຈັດຂຶ້ນໃນວັນທີ 29 ພະຈິກ 2025 ຢູ່ທີ່ຈຸດກໍ່ສ້າງເສັ້ນທາງເບຕົງເສີມເຫຼັກ ບ້ານນາເຫຼັກ ເມືອງສາລະວັນ ໂດຍການເຂົ້າຮ່ວມຂອງທ່ານນາງ ບຸນທະວີ ລວງລາສີ ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານການເມືອງ, ແນວຄິດວຽກພັກພະນັກງານ, ທ່ານ ແຫວນເພັດ ລັດດາວົງ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ສະໄໝ ໂພທິສານ ຄະນະປະຈຳພັກແຂວງ, ເລຂາພັກເມືອງສາລະວັນ, ພະອາຈານ ຕວນ ດຸນນາວົງສາ ຄະນະປະຈຳອົງການພຸດທະສາສະໜາສຳພັນເມືອງສາລະວັນ, ເຈົ້າອະທິການວັດນາເຫຼັກ ນາກອກໂພ ພ້ອມດ້ວຍພະເຖລານຸເຖລະ, ການນຳຂອງແຂວງ, ເມືອງສາລະວັນ, ອຳນາດການປົກຄອງບ້ານ ພ້ອມດ້ວຍປະຊາຊົນພາຍໃນບ້ານ ແລະ ພາກສ່ວນໃຫ້ການອຸປະຖຳເຂົ້າຮ່ວມ. ໃນເສົາອາທິດທີ່ຜ່ານມາ, ຊາວພຸດທະສາສະນິກະຊົນບ້ານທາດຫ້ວຍ ແລະ ບ້ານອ້ອມຂ້າງ ໄດ້ຮ່ວມກັນທຳບຸນຕັກບາດ ເນື່ອງໃນໂອກາດສະເຫຼີມສະຫຼອງຜົນສຳເລັດໃນການກໍ່ສ້າງປະຕູໂຂງ ຕິດພັນກັບງານບຸນຍົກຍອດຊ່ອຟ້າ, ແຫ່ຕົ້ນຜ້າປ່າສາມັກຄີ ແລະ ງານບຸນປະເພນີທາດເຂົ້າເປືອກເຂົ້າສານ ທີ່ວັດສີໂພໄຊ ບ້ານທາດຫ້ວຍ ເມືອງ ແລະ ແຂວງສາລະວັນ, ໂດຍເມດຕາເຂົ້າຮ່ວມເປັນສິລິມົງຄຸນຂອງພະອາຈານ ອໍລະຍາ ໂພທິບັນດິດ, ຄະນະກຳມະການອົງການພຸດທະສາສະໜາສຳພັນລາວເມືອງ, ຮອງປະທານອົງການພຸດທະສາສະໜາສຳພັນລາວເຂດ 2, ເຈົ້າອະທິການວັດສີໂພໄຊ ບ້ານທາດຫ້ວຍ, ພະອາຈານ ຊາ ສຸນັນ ປຸຍແກ້ວປະເສີດ, ຄະນະປະຈຳອົງການພຸດທະສາສະໜາສຳພັນລາວເມືອງສາລະວັນ, ຫົວໜ້າຄະນະກຳມະການສຶກສາສົງ, ເຈົ້າອະທິການວັດບ້ານນາໄຊນ້ອຍ, ພ້ອມດ້ວຍພະສົງສາມະເນນ, ອົງການຈັດຕັ້ງບ້ານ, ສາລະວັດ, ເຖົ້າແກ່ແນວໂຮມ, ຕະຫຼອດຮອດຊາວພຸດທະສາສະນິກະຊົນ ພາຍໃນບ້ານທາດຫ້ວຍ ແລະ ບ້ານອ້ອມຂ້າງ ເຂົ້າຮ່ວມຢ່າງຫຼວງຫຼາຍ ແລະ ເປັນຂະບວນການຟົດຟື້ນ ຮັກສາໄດ້ຄວາມເປັນລະບຽບຮຽບຮ້ອຍ ແລະ ຄວາມຈົບງາມທາງດ້ານວັດທະນະທຳ, ຮີດຄອງປະເພນີ ດ້ວຍຈິດໃຈເຫຼື້ອມໃສສັດທາໃນທາງພຸດທະສາສະໜາ. ໃນໂອກາດດັ່ງກ່າວ, ຊາວພຸດທະສາສະນິກະຊົນທີ່ເຂົ້າຮ່ວມທຳບຸນຕັກບາດໃນຄັ້ງນີ້ ຕ່າງກໍໄດ້ສະແດງຄວາມຮູ້ສຶກຂອງຕົນອອກມາວ່າ: ບ້ານຂ້າພະເຈົ້າກໍໄດ້ຫ້າງຫາກະກຽມ ຫຼາຍວັນຜ່ານມາເນາະ ມື້ສຳຄັນພິເສດກໍຄືໄດ້ມີຜ້າປ່າແຫ່ມາຈາກບ້ານເນາະ ແລ້ວກະຜ້າປ່າຂອງບ້ານ ລວມບ້ານ ສາມັກຄີບ້ານ ແລະກະພ້ອມທັງສະເຫຼີມສະຫຼອງວັດຖຸສົງ ຍົກຍອດຊໍ່ຟ້າ. ມື້ນີ້ກໍເປັນມື້ຕັກບາດຖວາຍສັງຄະທານ ເພື່ອເຕົ້າໂຮມປະຊາຊົນ ຍາດຕິພີ່ນ້ອງ ເພື່ອໃຫ້ສະໝານສາມັກຄີ ຮັກແພງກັນ ແລະກໍໃຫ້ຮູ້ຈັກວັດທະນະທຳລາວ ສືບສານ ເພື່ອສືບຕໍ່ໄປໃຫ້ຄົນລຸ້ນນ້ອຍ. ຂອບໃຈຫຼາຍໆ ໄດ້ມາທຳບຸນຢູ່ບ້ານອີ່ຫຍັງແລ້ວ ບ້ານທາດຫ້ວຍ ບ້ານທາດຫ້ວຍ ວັດສີໂພໄຊທາດຫ້ວຍເນາະ. ມື້ນີ້ກະມີໂອກາດດີໄດ້ມາພົບມາພໍ້ກັນ ພໍ່ແມ່ພີ່ນ້ອງຫຼາຍຜູ້ຫຼາຍຄົນ ມາອັນນັ້ນ ຕັກບາດສັງຄະທານຢູ່ບ້ານ ວັດພູສີບ້ານເຮົາເນາະ ໃນງານບຸນຜ້າປ່າສາມັກຄີ ແລ້ວກະສະເຫຼີມປະຕູໂຂງ ໃນມື້ນີ້ເນາະ ກະສະແດງຄວາມອັນນັ້ນ ຍິນດີນຳເນາະ. ສະບາຍດີ ນ້ອງເອງຊື່ວ່ານາງນິຕາ ບ້ານທາດຫ້ວຍ ເມືອງ ແລະ ແຂວງສາລະວັນ. ມື້ນີ້ມີຄວາມຮູ້ສຶກຕື່ນເຕັ້ນ ແລະ ດີໃຈເນາະ ທີ່ໄດ້ມາພົບພໍ້ອັນຄົນໃນບ້ານ ຫຼືວ່າຄົນນອກບ້ານ ທີ່ໄດ້ມາຮ່ວມທຳບຸນຕັກບາດສັງຄະທານເນາະ ເປັນບຸນທາດເຂົ້າເປືອກ ຫຼືວ່າຮ່ວມກັບສະເຫຼີມສະຫຼອງປະຕູໄຊ. ມື້ນີ້ກໍມີຄວາມດີໃຈຫຼາຍທີ່ໄດ້ມາພົບພໍ້ ພົບປະຜູ້ຄົນຫຼາຍຄົນເນາະ ກໍດີໃຈ. ບໍ່ວ່າແຕ່ຊິເປັນງານບຸນ ຫຼືວ່າວັນສິນວັນພະ ກໍເຂົ້າຕະຫຼອດ ກໍໄດ້ມາໃສ່ບາດຕະຫຼອດ. ກໍຢາກຂໍເຊີນຊວນເນາະ ທຸກໆຄົນ ບໍ່ວ່າຊິເປັນໄວໜຸ່ມ ໄວເຖົ້າ ຫຼືວ່າໄວກາງຄົນ ກໍຢາກໃຫ້ຊວນມາທຳບຸນເນາະ ຫຼືວ່າຕັກບາດສັງຄະທານເຂົ້າວັດເຂົ້າວາຫຼາຍໆເນາະ ກໍເພື່ອວ່າສືບສ້າງປະເພນີລາວເຮົາເນາະ ໃຫ້ມັນໝັ້ນຄົງເນາະ ເຂັ້ມແຂງຕະຫຼອດໄປ. ພິທີຕັກບາດຖວາຍສັງຄະທານໃຫ້ແກ່ພະສົງສາມະເນນ ຢູ່ທີ່ວັດສີໂພໄຊ ບ້ານທາດຫ້ວຍ ໃນຄັ້ງນີ້ ແມ່ນເປັນກິດຈະກຳໜຶ່ງທີ່ໄດ້ສືບທອດ ແລະ ປະຕິບັດທາງສາສະໜາ, ປະຕິບັດຕາມເຈດຈຳນົງຄຳສັ່ງສອນຂອງພະຊິນນະວອນ ພະສຳມາສຳພຸດທະເຈົ້າ, ກໍຄືການປະຕິບັດຕາມຮີດ 12 ຄອງ 14 ຮີດຮີຄອງຈຽງຂອງວັດທະນະທຳລາວ ທີ່ໄດ້ສືບເນື່ອງກັນມາແຕ່ອະດີດຈົນເຖິງປັດຈຸບັນ, ເຊິ່ງເປັນກິດຈະກຳທີ່ສຳຄັນຂອງຄົນລາວຊາວພຸດ, ເວົ້າສະເພາະແມ່ນຢູ່ທີ່ວັດສີໂພໄຊ ບ້ານທາດຫ້ວຍ ແມ່ນໄດ້ສືບທອດ ແລະ ປະຕິບັດກັນມາໃນທຸກໆປີ. ທັງນີ້ກໍເພື່ອເປັນການເຕົ້າໂຮມຄວາມສະໝານສາມັກຄີໃນທົ່ວປວງຊົນ, ເວົ້າສະເພາະແມ່ນອົງການຈັດຕັ້ງ ແລະ ປະຊາຊົນບ້ານທາດຫ້ວຍ, ທັງເປັນການສົມທົບທຶນເຂົ້າໃນການພັດທະນາວັດວາອາຮາມ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລເປັນກ້າວໆ, ພ້ອມກັນສືບຕໍ່ປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວເຮົາ ທີ່ມີມາແຕ່ບູຮານນະການ, ຍົກສູງຄຸນຄ່າທາງດ້ານວັດທະນະທຳ ໃຫ້ຍືນຍົງຄົງຢູ່ຕະຫຼອດໄປ. ເຊິ່ງພາຍໃນງານແມ່ນໄດ້ປະຕິບັດພິທີທາງສາສະໜາ ຄືໄຫວ້ພະຮັບສິນ, ຟັງທຳມະເທດສະໜາ, ໃສ່ບາດຢາດນ້ຳ ເພື່ອອຸທິດສ່ວນບຸນກຸສົນໃຫ້ກັບຜູ້ທີ່ມີພະຄຸນ ກໍຄືຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ, ພ້ອມທັງຖວາຍປັດໄຈໄສຍະທານຕ່າງໆ, ຖືວ່າສຳເລັດພິທີໃນວັນນັ້ນ.